ວິທີຮັບໂຊກເສີມບາລະມີຂອງຄົນວັນເສົາ. ເຮົາມາເບິ່ງກັນເນາະວ່າ ວິທີຮັບໂຊກເສີມບາລະມີຂອງຄົນວັນເສົານີ້ມີຫຍັງແດ່. ວິທີຮັບໂຊກເສີມບາລະມີຂອງຄົນວັນເສົານີ້ ກະບໍ່ຍາກເນາະ, ບໍ່ແຕກຕ່າງຫຍັງກັນຫຼາຍກັບຄົນວັນຈັນ, ກະຄືບູຊາຫໍພະພູມດ້ວຍເຄື່ອງດຳ. ເຄື່ອງດຳທີ່ເຮົາຈະມາບູຊາຫໍພະພູມນີ້ຈະມີຢູ່ເຈັດຢ່າງ, ແປດຢ່າງ ຫຼື ເກົ້າຢ່າງກະໄດ້, ແລ້ວແຕ່ເຮົາ. ຈະມີປະສົມແບບຄືເປັນຜ້າຫວານປະສົມຜ້າຂາວກະໄດ້ ຫຼືວ່າຈະເຮັດເປັນຜ້າຫວານຢ່າງດຽວ, ຜ້າຂາວຢ່າງດຽວກະໄດ້, ອັນນີ້ແລ້ວແຕ່ເຮົາເລີຍ. ແລ້ວກະມີທູບດຳເກົ້າດອກ, ທຽນດຳສອງດອກ. ແລ້ວກະເນັ້ນໆ ຄືອາຫານທີ່ຢູ່ໃນຜ້ານີ້ຈະຕ້ອງມີເລີຍ, ເປັນຄົນວັນເສົາຈະຕ້ອງມີເດັດຂາດເລີຍ, ກະຄືມີເຂົ້າປາດ ແລ້ວກະນ້ຳຫວານ. ນ້ຳຫວານນີ້ຈະເປັນນ້ຳຫວານຖົ່ວດຳ, ຈະມີສອງຢ່າງນີ້, ແລ້ວກະໝາກໄມ້ສີດຳ, ໝາກໄມ້ສີດຳໜຶ່ງຢ່າງ ທີ່ຈະຕ້ອງມີຢູ່ໃນຜ້າເຂົ້າ, ຈະເຮັດເປັນຜ້າຫວານກະຢ່າ, ຜ້າຂາວກະຢ່າ, ເຮົາຈະຕ້ອງມີແບບຊີ້. ແລ້ວບັດນີ້ວິທີບູຊາກະຄືເຮົາເຮັດແຕ່ງອີ່ຫຍັງລຽບຮ້ອຍລະ ຈະບູຊາໄດ້ຕັ້ງແຕ່ 8 ໂມງແລງ ຈົນເຖິງ 11 ໂມງແລງ, ເພາະວ່າຊ່ວງນັ້ນເຂົາເຈົ້າເອີ້ນວ່າການປ່ອຍເຄາະຮັບໂຊກຄືນ. ເພາະສະນັ້ນແລ້ວ ຈະຕ້ອງເຮັດໃນໂມງນີ້ເທົ່ານັ້ນ, ເກີນໂມງກະບໍ່ໄດ້, ເຮັດກ່ອນກະບໍ່ໄດ້, ຈະຕ້ອງເຮັດໃຫ້ໃນຊ່ວງ 8 ໂມງຫາ 11 ໂມງ ເຮັດໄດ້ເລີຍ, ບໍ່ຈຳກັດວ່າຕ້ອງຈັກນາທີ, ແລ້ວແຕ່ເຮົາມັກ, ເຮົາຢາກເຮັດ ຫຼືວ່າເຮົາເຮັດທັນ ເຮັດໄດ້ ເຮົາກະສາມາດເຮັດ. ແລ້ວເວລາທີ່ເຮົາຂໍ ເຮົາອະທິຖານຂໍ ເຮົາຍໍຂັນແລ້ວ ແລ້ວເຮົາຈຸດທູບນີ້ ເນັ້ນໜັກເລີຍກະຄືເວລາທີ່ເຮົາຈຸດທູບຈຸດທຽນອະທິຖານຂໍ ຂໍໃຫ້ນັ່ງລົງພື້ນ, ນັ່ງຄຸເຂົ່າ, ຄຸເຂົ່າຄືຫົວເຂົ່າແຕະພື້ນເລີຍ, ຫ້າມເດັດຂາດຄືຢືນຂໍ ແລ້ວກະນັ່ງຢໍໆຂໍ, ເພາະວ່າມັນເປັນການບໍ່ນັບຖື ຫຼືວ່າເວົ້າງ່າຍໆ ຄືເຮັດບໍ່ໃຫ້ກຽດສິ່ງສັກສິດ. ຈາກທີ່ເຮົາຈະໄດ້ໂຊກ, ບາງທີເຮົາກະຈະໄດ້ອັນທີ່ບໍ່ດີກັບຄືນມາແທນ. ເພາະວ່າເຫັນຫຼາຍຄົນເຂົາເຈົ້າໄປຂໍ ເຂົາເຈົ້າກະຈະນັ່ງຢໍໆແດ່ ຢືນແດ່ແບບຊີ້. ເຮົາບໍ່ຢາກໃຫ້ເຮັດເນາະ, ເພາະວ່າເວົ້າງ່າຍໆ ຄືຂໍກະບໍ່ສົມຫວັງ, ດີບໍ່ດີເຮົາໄດ້ອັນບໍ່ດີ ໄດ້ອັນຊວຍກັບຄືນມາອີກ. ອັນນີ້ຂໍແນະນຳເລີຍເນາະ. ເພາະມັນກະບໍ່ໄດ້ເຮັດແຕ່ວ່າຢູ່ອັນພິທີໂຕນີ້ດອກ, ພິທີອື່ນກະຄືກັນ. ເວລາທີ່ເຮົາໄປຂໍ ໄປອີ່ຫຍັງ ໄປບະ ໄປອີ່ຫຍັງຊີ້ກະຢ່າ ຫຼືວ່າໄປໄຫວ້ຫໍພະພູມໃນມື້ຕ່າງໆ ທີ່ອັນນັ້ນ ສ່ວນຫຼາຍຈະບໍ່ຄຸເຂົ່າ, ຖ້າຈະໄປຂໍໄປອີ່ຫຍັງເພິ່ນນີ້ ກະແນະນຳເລີຍເນາະວ່າຄຸເຂົ່າແດ່ກະດີ. ມັນຈຶ່ງເຮັດໃຫ້ພອນ ຫຼືວ່າຄຳຂໍຂອງເຮົານີ້ ຖືກອຳນວຍພອນໃຫ້ເປັນຈິງໄດ້. ແລະອີກຢ່າງໜຶ່ງກະຄື ເວລາທີ່ເຮົາໄຫວ້ ຫຼືເຮົາເຮັດພິທີໂຕນີ້ ເຮົາຈະຕ້ອງຈຸດທູບ, ຈຸດທູບກ່ອນ, ຈູດແລ້ວ ລະເຮົາກະຈັ່ງມາເອີ້ນເພິ່ນ, ອັນເຊີນເພິ່ນໃຫ້ມາຮັບເອົາ, ໃຫ້ມາຮັບມາຮູ້, ໃຫ້ມາຟັງ ວ່າເຮົາເຮັດຫຍັງ, ເຮົາຢາກໄດ້ຫຍັງ, ເຮົາຕ້ອງການຫຍັງ, ຈຶ່ງເຮັດພິທີນີ້. ແລ້ວເຮົາຈຶ່ງອະທິຖານ. ອະທິຖານນີ້ກະຕ້ອງມີຈັງຫວະຂອງມັນເນາະ. ເວລາທີ່ເຈົ້າຈະອະທິຖານ, ເຈົ້າຕ້ອງອະທິຖານເອົາອັນບໍ່ດີອອກກ່ອນ. ຂໍໃຫ້ເພິ່ນເອົາອັນບໍ່ດີອອກ. ມີເລື່ອງຫຍັງທຸກໃຈ, ມີເລື່ອງຫຍັງທີ່ມັນບໍ່ສະບາຍໃຈ, ຢາກໃຫ້ເພິ່ນຊ່ອຍບອກ. ແລ້ວເຮົາຈຶ່ງອະທິຖານເອົາອັນດີໆເຂົ້າໂຕ. ເພາະວ່າຖ້າເຈົ້າເອົາອັນດີໆເຂົ້າມາ ແລ້ວອະທິຖານເອົາອັນບໍ່ດີອອກໄປ, ສິ່ງທີ່ດີທີ່ເຂົ້າໄປຫາເຈົ້າຫັ້ນ ມັນຈະປົນກັນກັບສິ່ງທີ່ບໍ່ດີ. ມັນກະເລີຍ ບາດເພິ່ນຮັບເອົາສິ່ງບໍ່ດີອອກໄປ, ມັນກະເລີຍຮັບເອົາອັນດີຫັ້ນອອກໄປນຳໜ້ອຍໜຶ່ງ. ຫຼືກະບໍ່ໜ້ອຍແຫຼະ, ກະເກືອບເຄິ່ງໜຶ່ງພຸ້ນແຫຼະ. ຖ້າສົມມຸດວ່າເຮົາອະທິຖານຂໍບໍ່ຖືກ, ບໍ່ຖືກຈັງຫວະ, ບໍ່ຖືກຫຼັກຖືກຕອນມັນ. ຖ້າຖືກຫຼັກອີ່ຫຼີ ມັນກະຈະຕ້ອງເອົາອັນບໍ່ດີອອກກ່ອນ ແລ້ວຈຶ່ງເອົາອັນດີໆເຂົ້າມາ. ອັນນັ້ນຈຶ່ງແມ່ນຖືກວິທີການຂໍພອນ. ຫຼືວ່າໄປໄຫວ້ພະອີ່ຫຍັງຊີ້ ເຮົາກະເຮັດຫຼັກການນີ້ຄືກັນ. ແລ້ວເວລາຂໍພອນ ບາດນີ້ ຂໍພອນຂໍໄດ້ເກືອບທຸກຢ່າງ ຍົກເວັ້ນເລື່ອງການພະນັນ ຫ້າມຂໍເດັດຂາດ. ຖ້າແມ່ນໃຜຫຼຸດປາກຂໍ ຖືວ່າພິທີນັ້ນເປັນໂມຄະ ບໍ່ສັກສິດ ເພິ່ນຈະບໍ່ອຳນວຍພອນໃຫ້. ເຖິງເຈົ້າຈະຂໍ 10 ຢ່າງ ແຕ່ເຜອີນຫຼຸດປາກຂໍເລື່ອງການພະນັນ ເຈົ້າກໍຈະຫຼຸດໄປເລີຍ. ພິທີນັ້ນຖືວ່າບໍ່ສຳເລັດ ເຈົ້າຈະໄດ້ເຮັດໃໝ່ໃນສິນຕໍ່ໄປ. ເພາະສະນັ້ນລະຕ້ອງໄດ້ລະວັງເນາະ ເລື່ອງການຂໍ ຕ້ອງໄດ້ຢ່າປາກໄວເກີນໄປ ເພາະຄົນວັນເສົານີ້ ເວລາອະທິຖານນີ້ ເວົ້າງ່າຍໆ ຄືປານເດັກແລັບ ຜີເດັກແລັບເຂົ້າສິງໂລດໃດ໋ ອະທິຖານນີ້ ບໍ່ແມ່ນທຳມະດາ. ເວລາເຮົາອະທິຖານແລ້ວເນາະ ປັກທູບ ບາດນີ້ ປັກທູບຕ້ອງປັກລົງພື້ນດິນ ຫຼືວ່າຖ້າບໍ່ມີເປັນພື້ນດິນເນາະ ເຮົາກໍຫາອີ່ຫຍັງກໍໄດ້ທີ່ມາຮອງ ແຕ່ວ່າຕ້ອງປັກທູບຢູ່ພື້ນ ຕ່ຳໄດ້ເທົ່າໃດແຮ່ງດີ. ອັນນີ້ເປັນເຄັດຂອງມັນ. ແລ້ວເອີ້ນພະແມ່ທໍລະນີຂຶ້ນມາຮັບເອົາພ້ອມ ມັນຈຶ່ງຖືວ່າພິທີນັ້ນສຳເລັດໄປ 100% ຖືວ່າຖືກຫຼັກຖືກຕອນເປັນຢ່າງດີ ແລະ ມີເວລາໄປຂໍພອນເນາະ. ຂໍພອນນີ້ມີພະທາດດຳ ແລ້ວກໍວັດອົງຕື້ ພະເຈົ້າໃຫຍ່ອົງຕື້ ຈະເປັນພະທາດ ແລ້ວກະເປັນພະທີ່ອຳນວຍພອນ ຂໍພອນ. ຄົນວັນເສົານີ້ໄປຂໍພອນ ອະທິຖານອີ່ຫຍັງກະເປັນພະທາດປະຈຳຄົນວັນເສົາໃນປີ 2018 ນີ້ເນາະ. ມີເວລາກໍລອງໄປອະທິຖານຂໍພອນບູຊາເພິ່ນເບິ່ງເນາະ ວ່າມັນຈະເປັນຈັ່ງໃດ ເຮັດໄປກໍບໍ່ເສຍຫາຍ. ແລ້ວກະເບິດໄປແລ້ວເນາະ ຂອງຄົນວັນເສົາ ວິທີຮັບໂຊກເສີມບາລະມີເສີມດວງຂອງຄົນວັນເສົາ. ຖ້າມີຄຳຖາມຢາກຮູ້ ຫຼື ອີ່ຫຍັງຕ່າງໆ ກໍສາມາດຄອມເມັນຢູ່ກ້ອງຄລິບນີ້ໄດ້ເລີຍເນາະ ແລ້ວກະດຽວອາຈານກໍຈະພະຍາຍາມຕອບໃຫ້. ແລະ ຢ່າລືມເນາະ ທີ່ສຳຄັນກໍຄືກົດໄລ ກົດແຊ ແລ້ວກໍກົດຕິດຕາມ ກົດ Subscribe ແດ່ ເພື່ອເປັນກຳລັງໃຈຈະເຮັດຄລິບຕໍ່ໄປເນາະ.